ໂອ້ ສຸດໄປເລີຍ. ເອົາໄປໝົກກິນພີ່ນ້ອງເອີຍ ແຊບເລີຍ. ໂອ້ຍ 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 ລຽບຮ້ອຍ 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 ລຽບຮ້ອຍ. ນີ້ບັນຍາກາດຟ້າຫຼັງຝົນພີ່ນ້ອງເອີຍ ສວຍງາມ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ຕອນນີ້ເຮົາຢູ່ບ້ານສວນກັນເດີ. ວັນນີ້ເຮົາຊິພາ FC ທຸກຄົນມາເບິ່ງ ຫຼືວ່າແນະນຳວິທີການຈັບປາຊິວ ດັກປາຊິວແບບສະໄຕຂອງອັນນີ້ເນາະ. ອັນນີ້ຄືຄຳວັນເປັນຜູ້ບອກ. ດຽວຊິໃຫ້ທຸກຄົນໄດ້ເບິ່ງກັນວ່າວິທີມັນເຮັດຕ້ອງເຮັດແນວໃດ. ນີ້ ເບິ່ງແມ ເຫັນບໍ່? ປາຊິວມັນເຂົ້າມາ. ເຫັນບໍ່? ວິທີກໍຄື ອູ້ ປາຊິວບັກຫຼາຍ ເບິ່ງແມ ເຕັມ. ວິທີກໍຄືນີ້ ເຈາະເອົາແບບນີ້. ບໍ່ຮູ້ວ່າຄຳວັນໄປເອົາສູດອັນນີ້ມາແຕ່ໃສ. ກໍຄືນີ້ ເຮົາເຈາະຮູຢູ່ນີ້ ຢູ່ລຸ່ມນີ້ເນາະ ເຫັນບໍ່? ເຈາະຮູຢູ່ນີ້ ແລ້ວກະເຈາະເຄິ່ງກາງຕົງນີ້ ແລ້ວກະເອົາຫາມໃສ່ຢູ່ນີ້ ແລ້ວກໍໄດ້ເລີຍ. ຕົວນີ້ແກະອອກກ່ອນ. ນີ້ປາຊິວປະມານນີ້. ດຽວນີ້ເຮົາກໍຊິໃສ່ຫາມກ່ອນ. ເອົາຫາມໃສ່ຕົວນີ້ເນາະ ບໍ່ແມ່ນ ຕົວນີ້ ຕົວນີ້ ນີ້ຫາມຢູ່ນີ້. ບໍ່ໃສ່ຫຼາຍກໍໄດ້ ໃສ່ທຳມະດາໜ້ອຍດຽວ ໜ້ອຍດຽວກໍໄດ້ລະ. ໃສ່ແລ້ວກະເອົາຕົວນີ້ສຽບເຂົ້າໄປ ແລ້ວກໍຈຸ່ມນ້ຳເຂົ້າໄປ ແລ້ວກະນ້ຳຕົວນີ້ກໍໃຫ້ມັນມີໜ້ອຍໜຶ່ງ. ຖ້າວ່າໃສ່ເຕັມເລີຍມັນກໍຊິຈົມນະ ໃສ່ປະມານໜຶ່ງ ໃສ່ເຄິ່ງໜຶ່ງ ແລ້ວກະໃຫ້ມັນລອຍໆໆຢູ່ພື້ນ ຢູ່ເທິງເນາະ. ດຽວຊິເຮັດ ນີ້ປາຊິວບັກຫຼາຍບໍ່ ປາຊິວ ປາຊິວ. ໂອ້ຍ ອອກໝົດ. ຢ່າງທີ່ບອກໄປ ບໍ່ຕ້ອງໃສ່ເຕັມນະ ໂຕຂວດຄັນດ້ານເທິງນະ ຖ້າໃສ່ເຕັມມັນຊິຈົມ. ໃສ່ພໍປະມານພໍບໍ່ຈົມນະ ແລ້ວກໍປະເລີຍ. ດຽວມັນກໍຊິເຂົ້າເອງ. ປາຊິວໂຄດຫຼາຍ ຢູ່ໜອງເດີ ນີ້ຢູ່ໜອງເດີ ເຫັນໄໝ ມັນຫາທາງເຂົ້າຢູ່ຕອນນີ້. ດຽວແປັບດຽວກໍເຂົ້າວັກດີໆແຫຼະ. ຝົນຕົກ ບໍ່ຮູ້ວ່າບ່ອນອື່ນເປັນຈັ່ງໃດພີ່ນ້ອງເອີຍເນາະ. ມື້ນີ້ຝົນຕົກແຮງ ຕັ້ງແຕ່ມື້ວານລະ ສອງມື້ ບັນຍາກາດ ໂອ້ໂຫ ສຸດຍອດເລີຍພຸ້ນ. ເຫັນນ້ອງຄວາຍກຳລັງກິນຫຍ້າຢູ່ ຝົນແລ້ວກໍຫຍ້າກໍຂຶ້ນບັກດີໆ. ອັນນີ້ກໍກັບມາບ້ານສວນ ໂອ້ ບໍ່ເຫັນດີລະ. ນີ້ບັນຍາກາດຟ້າຫຼັງຝົນພີ່ນ້ອງເອີຍ ສວຍງາມ. ງຽບສະຫງົບ. ນີ້ ຕອນນີ້ກໍຕ້ອງໄດ້ຖາງຫຍ້ານັ້ນລະ ທີ່ເຫັນທັງໝົດຢູ່ຕົວເປັນພູຫັ້ນເນາະ. ອັນນັ້ນເຮົາປູກຢາງພາລາໝົດເດີພີ່ນ້ອງເດີ ປູກໝົດ. ປູກປີກາຍນີ້. ນີ້ ແລ້ວກໍເຂດທີ່ເຮົາຖາງໃໝ່ຫັ້ນ ຍັງບໍ່ທັນໄດ້ປູກໝົດເທື່ອ ແລ້ວກໍເຮົາຊິປູກໝາກໄມ້ໃສ່ ປູກຜົນລະໄມ້ຫຼາຍໆຊະນິດເນາະໃສ່. ເຂດນີ້ທີ່ເຮົາບໍ່ຖາງໃຫ້ມັນຕຶບ ຍ້ອນວ່າປະໃຫ້ນ້ອງຄວາຍກິນຫຍ້າເນາະ ຫຍ້າມັນງາມ ເຫັນບໍ່? ນີ້ ຍັງບໍ່ຮອດ 2 ນາທີເທື່ອ ມີເຂົ້າລະ ເຂົ້າແລ້ວເດີທຸກຄົນເດີ. ເຫັນມັນດີ້ນຢູ່. ນີ້ ໃນລະຫວ່າງທີ່ລໍໃຫ້ປາຊິວເຂົ້າ ເຮົາກໍຊິ ໂອ້ ມັນເຂົ້າແລ້ວ. ລໍໃຫ້ປາຊິວເຂົ້າກໍຊິຕົກປາກ່ອນ. ໂອ້ ບັກຫຼາຍໆນະພີ່ນ້ອງເອີຍ. ປາຊິວ ບໍ່ຮູ້ວ່າມັນມາໄດ້ທາງໃດ. ເຕັມໜອງ ມີແຕ່ປາຊິວກັບປາກັ້ງ. ນ້ອງຄວາຍກຳລັງເບິ່ງເຮົາຢູ່. ເຮີ ເຮີ ນີ້ມັນປິ່ນມາ ໄດ້ຍິນສຽງເຈົ້າຂອງມັນ. ຜ່ານໄປ 5 ນາທີທຸກຄົນ ເອົາເສື້ອອອກມາ. ເຂົ້າບັກດີໆ ແລ້ວກະແນະນຳໃຫ້ເຈາະຮູທາງກົ້ນເດີ ທາງລຸ່ມນີ້ເນາະ ເພາະເວລາເຮົາຍົກຂຶ້ນມາແບບນີ້ ຄັນບໍ່ມີນ້ຳຊຶມອອກແບບນີ້ນະ ແບບນີ້ນະ ມັນຊິ ໂອ້ຍ ປາຊິວນ້ອຍມັນຕົກ ມັນຊິບໍ່ໄດ້ນະ. ນີ້ ປາຊິວບັກຫຼາຍໆ ເຂົ້າຂວດນີ້ເດ້ ເຂົ້າຂວດນີ້ເດ້. ວິທີກໍຄືເຮັດປະມານນີ້ເດີທຸກຄົນເດີ. ຢ່າງທີ່ບອກໄປ ຂວດນີ້ນີ້ບໍ່ຕ້ອງໃຫ້ໃສ່ເຕັມ ໃສ່ປະມານນີ້. ດັກປາຊິວ ໂອ້ ໄດ້ບັກດີໆ. ຖອກ ຖອກ ເອົາໄປທອດກິນ ເອົາໄປໝົກກິນ ແຊບ. ປາຊິວນ້ອຍໆນີ້ ຜູ້ໃດລອງໄປແນະນຳເນາະ ລອງເຮັດກິນເບິ່ງເດີ ຜູ້ໃດມີຢູ່ໃກ້ລຳທານແມ່ນຫຍັງນະ ຫຼືວ່າບ່ອນໃດເຂດໃດມີປາຊິວນະ ໄດ້ຜົນ ໄດ້ຜົນດີໆ. ໂຕອຽນຍັງເຂົ້ານະ ໂຕອຽນນະ ເຮົາເອົາໄສ້ເດືອນແມ່ນຫຍັງໃສ່ປະນີ້ ໂຕອຽນກໍເຂົ້າຄືກັນ. ໃສ່ອີກລອບສອງ. ຄືເກົ່າ ຍັດອັນນີ້ເຂົ້າໄປ ແລ້ວກໍອັດຮູນີ້. ໂອ້ຍໂຢ ຮຽບຮ້ອຍ. ເຫຍື່ອຂອງມັນຄືເຮົາຊິໃສ່ຕັກກະແຕນເດີທຸກຄົນ ພໍໄດ້ກິນ ພໍໄດ້ກິນ. ອູ້ ເຮົາຂາຍໜ້ອຍດຽວຊື່ໆ ເຫຼືອນັ້ນກໍເຮົາກິນເນາະ. ຖ້າວ່າຂາຍແບບວ່າຊຸດໜຶ່ງນີ້ໄດ້ບໍ່ຕ່ຳກວ່າ 8-9 ໝື່ນ ແສນໜຶ່ງໄດ້ຢູ່ນະ. ແຕ່ວ່າເຮົາມີຫຼາຍຄອບຄົວ ພີ່ນ້ອງແບ່ງກັນກິນ. ໂອ້ ຫຼາຍຄອບຄົວເດີ ຫ້າຫົກຄອບຄົວບໍ ພີ່ນ້ອງຫຼາຍ. ເອົາໄວ້ນີ້ກ່ອນ. ລຽບຮ້ອຍ ລຽບຮ້ອຍ. ໂອ້ ຕົວນ້ອຍອັນນີ້ນະ ຕົວນີ້ຕົວນ້ອຍນິດໜຶ່ງ ແຕ່ວ່າມັນຖືກແລ້ວ ເອົາຊະ. ມັນມີແຜແລ້ວ ມັນມີແຜແລ້ວ ມັນເຈັບແລ້ວນະ. ອີຫຍາ ຕອນນີ້ຮູ້ສຶກວ່າປາຊິວເຂົ້າອີກຫຼາຍອີກລະ. ເອົາປາຊິວກ່ອນ ຫຼືວ່າປະໃຫ້ມັນເຂົ້າຕື່ມ. ອ້ອມແອ້ມມັນນີ້ເຕັມປາຊິວ ມັນມາຫາກິນແລ້ວກໍເຂົ້າໄປ ມັນບໍ່ມີທາງອອກ ມັນກໍດີ້ນຢູ່ໃນຫັ້ນແຫຼະ ຢູ່ໃນຂວດນະ. ໂອ້ຍ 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 ລຽບຮ້ອຍ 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 ລຽບຮ້ອຍ. ໂອ້ຍ ໂອເຄທຸກຄົນ ໄດ້ເວລາລະ. ໂອ້ຍ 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 ໂອ້ຍ. ໂອ້ ໄດ້ກິນ ແປັບດຽວໜຶ່ງໄດ້ກິນນະ ບໍ່ຮອດ 15 ນາທີ ມາບັກຫຼາຍໆ ແລ້ວກໍມັນຈະຢູ່ໃນນີ້ເຕັມ ນີ້ ອັນນີ້ຄືໂຕກັບດັກເດີທຸກຄົນເດີ ສຸດຍອດເລີຍ ໄວ້ດັກປາ. ແລ້ວກໍເອົາໄວ້ມື້ຕໍ່ມາເຮົາກໍມາຊິມາເນາະ ມື້ໃດມາສວນເຮົາກໍບໍ່ມີອາຫານກິນກໍເອົາມາວາງໄວ້ໄດ້ກິນ. ນີ້ ໂອ້ ມີປານີ້ເຂົ້ານຳ ປາຄໍ ປາກັ້ງ ເອົາໄປໝົກກິນພີ່ນ້ອງເອີຍ ແຊບເລີຍ. ກັບດັກງ່າຍໆແບບນີ້ ເຈາະຮູທາງກາງ ເຈາະຮູທາງກາງນີ້ ນີ້ ແລ້ວກໍໄດ້ປາ. ໂອ້ຍ ໂອ້ ຂອງຂວັນມັກກິນ ມັກເອົາກິນປານະ ນ້ອງຂອງຂວັນມັກແຮງ. ເອົາໂລ ໂລ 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 ໂລ. ສີ່ໂຕ ເອົາສີ່ໂຕ ເອົາໄປຫຼາຍກະກິນບໍ່ໝົດກະມັນບໍ່ແຊບເນາະ ເພາະວ່າມື້ໃດກໍເຮົາມາຕະຫຼອດນະ. ນີ້ ໂອ້ ສຸດໆໄປເລີຍ ສາມຝ່າມືແຫຼະນະ. ເຄ ໂອເຄ ທຸກຄົນ ກັບບ້ານກັນ ຝົນຊິມາອີກແລ້ວ. ເອີຍ ປາຊິວນ້ອຍໃສ່ບ່ອນດຽວກັນໝົດເລີຍ. ແລ້ວກໍຊິຍົກກັບໄປແບບນີ້ເນາະ ບໍ່ໄດ້ກຽມຖົງມາຫຍັງວະ ວ່າເບິ່ງຄວາຍຊື່ໆ. ນີ້ ເວລາມາບ້ານສວນມັນຊິມີອາຫານນະ ອາຫານອຸດົມສົມບູນ ເພາະວ່າເຮົາສັ່ງໄວ້ລະ. ໂອເຄທຸກຄົນ ຕອນນີ້ເຮົາກໍຊິກັບບ້ານແລ້ວ. ນີ້ຄືບັນຍາກາດແລງໆ ຢູ່ບ້ານສວນ ຕອນນີ້ 5 ໂມງກວ່າແລ້ວ ເບິ່ງໄວ້. ແລ້ວກະງົວຄວາຍມັນກໍຊິຫາກິນຕາມອັດຕະຍາໄສຂອງມັນ ຕາມທຳມະຊາດເລີຍ ເຫັນບໍ່? ເຮີ ເຮີ ນີ້ມັນກໍຊິເບິ່ງມາ. ໂອ້ຍ ມັນຊິແລ່ນກັບມາແລ້ວຫັ້ນນະ. ໂອເຄ ໂອເຄທຸກຄົນ ເຮົາຊິກັບບ້ານກັນແລ້ວ. ຖ້າໃຜມັກແບບວ່າຄລິບວິຖີຊີວິດບ້ານໆແບບນີ້ ກໍຢ່າລືມເນາະ ກົດໄລກົດຕິດຕາມຊ່ອງອາຄານ້ອຍໄວ້ ເວລາຂ້ອຍລົງຄລິບແລ້ວຈະໄດ້ເຫັນເນາະ. ນີ້ ສົດຊື່ນ. ແລ້ວກໍຕົ້ນອັນນີ້ ລືມບອກ ຕົ້ນອັນນີ້ຄືຕົ້ນໄມ້ຫວງຫົວຫຼີ່ເດີທຸກຄົນເດີ. 2 ປີແລ້ວນີ້ 2 ປີແລ້ວກໍສູງລະ ສູງໆ 3 ແມັດ 2 ແມັດປາຍ 3 ແມັດລະ. ນີ້ ໂອ້ ໂອ້ ໄມ້ລົ້ມ ເຫັນບໍ່ ໄມ້ລົ້ມບໍ່? ມັນລົ້ມເອງ ໄດ້ຍິນສຽງປາດໄປ ໄມ້ທີ່ຕາຍໄປແລ້ວນະ. ໂອເຄ ໂອເຄ ກັບບ້ານກັນ.